ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາທ່ານຜູ້ຊົມມາເລາະອີກຄືເກົ່າພີ່ນ້ອງ. ມາເບິ່ງກັນ ອັນ ເຮັດອີ່ຫຍັງເກາະ ອະນຸສອນສະຖານ ຫຼືວ່າອະນຸສາວະລີ ຢູ່ທີ່ເມືອງຊົນນະບູລີພີ່ນ້ອງ. ກັນກະໃກ້ຊິແລ້ວແລ້ວແຫຼະ, ມາຮອດມື້ນີ້ກະນີ້ ໃສ່ສີໃສ່ຫຍັງຮຽບຮ້ອຍພີ່ນ້ອງ, ຕົກແຕ່ງລວດລາຍ ລວດລາຍແລ້ວດ້ານເທິງ ຕົກແຕ່ງທັງພາຍນອກ ແລະ ພາຍ ມື້ນີ້ກໍມາລັກຄືເກົ່າພີ່ນ້ອງ, ມາລັກຖ່າຍຄືເກົ່າ. ມີຄົນມາເບິ່ງຢູ່ໃດ໋ເນາະ, ກຳລັງຊິສຳເລັດພີ່ນ້ອງ, ຄາດວ່າຊິສຳເລັດໃນມໍ່ໆນີ້ແຫຼະ. ຄວາມໝາຍກໍຄືວ່າບໍ່ໃຫ້ກາຍວັນທີເທົ່າໃດນີ້ 26 27 ມີນາ 2025 ເດ້ ເພິ່ນວ່າໃຫ້ແລ້ວກ່ອນເນາະ. ເຊິ່ງວ່າສະຖານທີ່ກໍຕັ້ງຢູ່ໝ່ອງເກົ່າຫັ້ນແຫຼະພີ່ນ້ອງ, ດ້ານຕາເວັນຕົກຂອງສະໂມສອນເມືອງ ແລ້ວກໍທິດຕາເວັນອອກຂອງຫ້ອງການແຜນການນີ້ ຕັ້ງເຈີນເທີນກາງເມືອງພີ່ນ້ອງ. ຈັ່ງແມ່ນວ່າຈົບ ຈັ່ງແມ່ນວ່າງາມ, ຄວາມສວຍຄວາມງາມບໍ່ໄດ້ທຳມະດາ, ຍອດສູງ ຍອດສຽດຟ້າໂພ ປ້າ ຄວາມສູງຄວາມງາມ ລວດລາຍອະລັງການ ກຳລັງລົງສີ. ຄັນແລ້ວນີ້ແຮ່ງຊິເຮັດເປີນເວີນເມືອງຊົນເຮົາພີ່ນ້ອງ, ເປີນເວີນ ເປີນເວີນ ຫຼືວ່າເປີງເຊີງ ຖ່າຍເປີງເຊີງຫັ້ນນະ. ອະນຸສາວະລີຄວາມງາມ ຍອດສູງສຽດຟ້າ. ໂອ້ຍ ຜູ້ໃດມາເຫັນເນາະ ກໍ ໂອ້ຍ ວ່າເມືອງເຮົານີ້ມີການພັດທະນາເດ້ເນາະ, ຈາກຈຸດໜຶ່ງກໍໄປຫາຈຸດໜຶ່ງວ່າຊັ້ນ, ຈາກບໍ່ມີອະນຸສອນສະຖານກໍມີອະນຸສອນສະຖານເກີດຂຶ້ນພີ່ນ້ອງເອີຍ.